ຮາໂຫຼ ສະບາຍດີທຸກຄົນ. ມີຫຍັງເນາະ ເພຈຂ້າພະເຈົ້ານະ ມີແຕ່ເພຈເລື່ອງການເທຣດ ຫຼືຈະເປັນເລື່ອງການລົງທຶນເປັນຫຼັກເນາະ, ການໃຫ້ຄວາມຮູ້ເລື່ອງເທັກນິກການເທຣດ. ສຳລັບມື້ນີ້ທີ່ເຮົາຈະມາໃຫ້ຄວາມຮູ້ເລື່ອງເທັກນິກການເທຣດ ກໍຄືຈະເປັນການເທຣດສັ້ນເນາະ, ເທຣດສັ້ນ. ແຕ່ຄວາມໝາຍສັ້ນຂອງຂ້ອຍຄືບໍ່ແມ່ນວ່າສັ້ນ 100 ຈຸດ ປິບ 2 ປິບ 100 200 ຈຸດຈັ່ງຊີ້ ບໍ່ແມ່ນເນາະ. ຄືຢ່າງໜ້ອຍກໍມັນຈະໄດ້ຢູ່ປະມານ 500 ບາງທີໄດ້ເປັນ 1000 ຈຸດ ຊຶ່ງເປັນການເທຣດເກັບໄລຍະສັ້ນ ຄືເປັນ day by day ເນາະ ກໍຄືເປັນລາຍວັນ ຊຶ່ງເຮົາຈະບໍ່ເທຣດຖືຍາວ. ສ່ວນຫຼາຍຄົນທີ່ເທຣດຖືຍາວນີ້ ເຮົາຈະບໍ່ເນັ້ນເລື່ອງການເທຣດ Forex ເນາະ, ເຮົາຈະບໍ່ເນັ້ນເລື່ອງ exchange ພວກນີ້, ເຮົາຈະໄປເນັ້ນ exchange ຕົວອື່ນເນາະ ທີ່ມັນບໍ່ແມ່ນເລື່ອງ Forex. ຊຶ່ງ Forex ເປັນການປັນຜົນທີ່ແຮງທີ່ສຸດເນາະ, ຮຸນແຮງທີ່ສຸດ. ສະເພາະເລື່ອງປະເພດຫຸ້ນຕ່າງໆ ເລື່ອງການແລກປ່ຽນນີ້ Forex ຈະເປັນຕົວທີ່ມັນແຮງທີ່ສຸດ. ສະນັ້ນມັນຈະເໝາະ ຄືວ່າຖ້າເຮົາຝຶກເກັ່ງເນາະ, ເຮົາເກັ່ງ ຫຼືວ່າເຮົາຮູ້ຈັງຫວະການໄປການມາຂອງມັນຫັ້ນນະ. ສິ່ງທີ່ຂ້ອຍທົດລອງມາຄື 3 ເດືອນ, ຂ້ອຍທົດລອງມາ 3 ເດືອນ ຍອດຖອນຂອງຂ້ອຍຢູ່ທີ່ປະມານ 13,000 ແລ້ວກໍມາຖອນເມື່ອວານອີກ 2,000 ເປັນ 15,000 ຫຼຽນໃນ VT ເນາະ, ໂບຣກເກີຂອງ VT. ຊຶ່ງຂ້ອຍຂໍບໍ່ເວົ້າຊື່ຫຼາຍ ດຽວກໍຫາວ່າຂ້ອຍຊັກຊວນໃຫ້ນັກລົງທຶນ ຊຶ່ງບໍ່ແມ່ນ, ໃຫ້ທຸກຄົນພິຈາລະນາເອົາເນາະ, ເພາະວ່າການລົງທຶນນີ້ມັນມີຄວາມສ່ຽງຢູ່ແລ້ວ, ໃຫ້ທຸກຄົນພິຈາລະນາເອົາ. ສະນັ້ນ ສຳລັບມື້ນີ້ເນາະ, ສຳລັບມື້ນີ້ທີ່ຂ້ອຍຈະມາແນະນຳໃຫ້ພວກເຈົ້າກໍຄື ການເທຣດສັ້ນ ຄືເຮົາຈະເທຣດແນວໃດເທຣດສັ້ນ, ດຽວຂ້ອຍຊິມາເວົ້າໃຫ້ສູ່ຟັງນະ. ກ່ອນທີ່ຈະໄປເຂົ້າເລື່ອງການເທຣດສັ້ນນີ້ ເຮົາມາອະທິບາຍໃຫ້ເຂົ້າໃຈກັນກ່ອນວ່າ ເປັນຫຍັງເຮົາຈຶ່ງມັກເທຣດສັ້ນ, ເປັນຫຍັງຈຶ່ງບໍ່ເທຣດຍາວນະ. ຄວາມໝາຍເທຣດສັ້ນຂອງຂ້ອຍຄື ຂ້ອຍຈະເທຣດໃນ time frame ທີ່ມັນເປັນ 4 ຊົ່ວໂມງເນາະ, 4 ຊົ່ວໂມງ, time frame 4 ຊົ່ວໂມງ ຫຼືໃຜຈະໄປເທຣດ time frame ທີ່ສູງກວ່ານັ້ນກໍໄດ້ ຫຼືຕ່ຳກວ່ານັ້ນກໍໄດ້, ແຕ່ສະເພາະ day by day ນີ້ຄື 4 ຊົ່ວໂມງຈະຕອບໂຈດທີ່ສຸດ. ຄືເຮົາຈະເທຣດສັ້ນເນາະ, ຈະບໍ່ເທຣດຍາວ ແລະ ມີໂອກາດທີ່ວ່າທີ່ຈະແມ່ນສູງ ສູງເນາະ, ສູງເລີຍແຫຼະເນາະ, ຄືວ່າສູງເລີຍ. ດຽວມື້ນີ້ຂ້ອຍຊິມາສາທິດໃຫ້ຟັງ ຊຶ່ງເປັນຄວາມຮູ້ທີ່ຂ້ອຍທົດລອງມາແລ້ວ, ຂ້ອຍທົດລອງມາແລ້ວ, ຂ້ອຍໃຊ້ມາແລ້ວນະ. ຊຶ່ງນັກຮຽນຂ້ອຍ ຂ້ອຍແຈ້ງໃນກຸ່ມຕະຫຼອດ, ຂ້ອຍແຈ້ງໃນກຸ່ມຕະຫຼອດວ່າຂ້ອຍຈະອັບເດດຄວາມຮູ້ໃໝ່ໃຫ້ເລື້ອຍໆ, ຊຶ່ງຂ້ອຍບໍ່ຄ່ອຍມີເວລາຫຼາຍປານໃດ ໃນການເທຣດສັ້ນໂຕນີ້ເນາະ. ໃນການເທຣດສັ້ນໂຕນີ້ ຂ້ອຍຢາກໃຫ້ສູ່ເຈົ້າຮູ້ ຄືໃຫ້ສູ່ເຈົ້າສັງເກດໂຕນີ້ເນາະ, ສັງເກດຄືແທ່ງທຽນ ແທ່ງທຽນເປັນຫຼັກເນາະ. ຂ້ອຍບໍ່ສົນໃຈວ່າ RSI ມັນຈະໄປຝັ່ງໃດ, ແຕ່ຖ້າໃຜມີຄວາມຮູ້ເລື່ອງ RSI ບໍ Stochastic ບໍ ຫຼືວ່າ Indicator ໂຕໃດກໍຢ່າ ທີ່ພວກເຈົ້າຮູ້ວ່າພວກເຈົ້າເຄີຍເອົາມາປະກອບນະ, ເຄີຍໃຊ້ເອົາມາປະກອບ ແລະ ເຄີຍຮຽນຮູ້ເລື່ອງພວກນັ້ນນະ, ເອົາມາປະກອບໃສ່ກໍໄດ້. ແຕ່ຂ້ອຍນີ້ບໍ່ໃຊ້ເນາະ, ສຳລັບຂ້ອຍນີ້ຄືຂ້ອຍບໍ່ໃຊ້ໂຕນີ້. ສະນັ້ນເຮົາມາເບິ່ງນຳກັນ. ໜຶ່ງ ພວກເຈົ້າຕ້ອງຮູ້ເລື່ອງແທ່ງທຽນ ກໍຄືຕ້ອງຮູ້ໃນລັກສະນະໃດ? ຕ້ອງຮູ້ໃນລັກສະນະນີ້ນະ, ຄືພວກເຈົ້າຕ້ອງຮູ້ວ່າແທ່ງທຽນມັນມີລັກສະນະແບບນີ້. ປຶບ ອັນນີ້ແທ່ງທຽນ ຊຶ່ງມັນຈະມີໄສ້ ຫຼືວ່າບໍ່ມີໄສ້ກໍແລ້ວແຕ່ນະ, ຊຶ່ງຂ້ອຍຊິຕີກົມໆໄປປະມານນີ້ ໃຫ້ຮູ້ຄ່າວໆປະມານນີ້. ການທີ່ເຮົາຈະເທຣດສັ້ນໃນ 4 ຊົ່ວໂມງນະ, ພວກເຈົ້າຕ້ອງເທຣດຕອນທີ່ກາບມັນເຄຍໄສ້ທາງລຸ່ມຫຼືທາງເທິງກ່ອນ. ຖ້າເຄຍທາງເທິງ ເຊລ, ຖ້າເຄຍທາງລຸ່ມ ບາຍ. ຄືເຄຍໃນລັກສະນະໃດ? ສົມມຸດເນາະ ແທ່ງນີ້ຈົບປຶບນະ, ສົມມຸດຕົວນີ້ຂ້ອຍຍົກຕົວຢ່າງເປັນ 4 ຊົ່ວໂມງ, ແທ່ງນີ້ຈົບປຶບ ພວກເຈົ້າຕ້ອງລໍໃຫ້ກາບປຶບລົງມາ ແລ້ວເຄຍຕົວນີ້ ແລ້ວພວກເຈົ້າເຂົ້າບາຍທີ່ຈຸດນີ້ຂຶ້ນໄປ, ກາບມັນຈະເດ້ງກັບ. ມັນໄປເທຣດຕ້ານຫຼືບໍ່ເທຣດບໍ່ສົນໃຈ, ເມື່ອມັນລົງມາແຕະປຶບ ມັນຈະເດ້ງກັບ. ແລະ ເວລາມັນເດ້ງກັບຕົວນີ້ແຫຼະ ໃນ 4 ຊົ່ວໂມງນີ້ ເມື່ອມັນເດ້ງປຶບນະ ບໍ່ແມ່ນ 100 200 ຈຸດ, ຢ່າງໜ້ອຍຄື 400-500 ຈຸດ ຫຼືເກືອບເປັນ 1000 ຈຸດທີ່ມັນເດ້ງ. ແລະ ຂໍ້ຍົກເວັ້ນ ຫຼືວ່າຂໍ້ເສຍທີ່ເຮົາບໍ່ຄວນໃຊ້ຕົວນີ້ ກໍຄືກໍລະນີທີ່ມັນມີຂ່າວ. ໜຶ່ງເນາະ ຍົກເວັ້ນເນາະ ຫ້າມເທຣດຕອນຂ່າວ. ສອງ ຫ້າມເທຣດສວນເທຣນ ຄືຫຼິ້ນຕາມເທຣນໄປ, ເຄເຂົ້າ ເຄເຂົ້າ ເຄເຂົ້ານະ, ຫຼິ້ນຕາມເທຣນໄປ. ມື້ໜຶ່ງພວກເຈົ້າ ຖ້າເທຣດຕາມທີ່ຂ້ອຍບອກ ມື້ໜຶ່ງພວກເຈົ້າຊິໄດ້ເທຣດຢ່າງຕ່ຳຄືມື້ໜຶ່ງມີ 8 ຊົ່ວໂມງ ໃນຕະຫຼາດຕົວນີ້ທີ່ເຮົາມີເວລາວ່າງໃຫ້ມັນເທຣດ. ສອງຫຼືສາມຄັ້ງພວກເຈົ້າຊິໄດ້ເຂົ້ານະ, ສອງຫຼືສາມຄັ້ງ, ສອງຫຼືສາມຄັ້ງນີ້ພວກເຈົ້າໄດ້ເຂົ້າແນ່ໆ ຫຼືພວກເຈົ້າມີໂອກາດຊະນະທັງສາມຄັ້ງເລີຍ, ຊຶ່ງຂ້ອຍເຮັດມາແລ້ວເນາະ. ກໍວ່າບາງຄັ້ງກໍມີແຕກບໍ່ແຕກ, ແຕ່ອັນນີ້ເຮົາຕ້ອງເຂົ້າໃຈຫຼັກການທີ່ເຮົາຂຶ້ນມາ ເຮົາເອີ້ນວ່າການລົງທຶນ. ສະນັ້ນຖ້າເຈົ້າຝຶກຊຳນານແລ້ວ ເຈົ້າຮຽນຮູ້ເປັນແລ້ວ ເຈົ້າຈະເທຣດໄດ້ແມ່ນຂຶ້ນ. ຕົວນີ້ເປັນຄວາມຮູ້ຟຣີທີ່ຂ້ອຍແຈກໃຫ້ນະ. ສ່ວນອິນດິເຄເຕີຕົວໃດທີ່ພວກເຈົ້າຢາກເອົາມາປະສົມກໍເອົາມາປະສົມ, ແຕ່ສຳລັບຂ້ອຍຄືຂ້ອຍບໍ່ໃຊ້ເນາະ, ສຳລັບຂ້ອຍຄືຂ້ອຍບໍ່ໃຊ້. ສຳລັບທິດສະດີຂ້ອຍຊິເວົ້າປະມານນີ້, ດຽວເຮົາໄປເບິ່ງໂຕຈິງນຳກັນເນາະ, ເຮົາໄປເບິ່ງໂຕຈິງນຳກັນ. ປັບ ປຶບ ມາເບິ່ງຕົວຈິງນຳກັນ. ຕົວນີ້ຄືເປັນກາບຂອງມື້ວານທີ່ພວກເຮົາເທຣດຂຶ້ນມານະ, ຊຶ່ງຂ້ອຍວາງແຜນຢູ່ນີ້ ປຶບ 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 ປັບ ແລ້ວກຣາຟຈະທຳການຟາມຕໍ່ຂຶ້ນມາ ປຶບ. ເຊິ່ງໂຫດທີ່ສຸດນະ ເປັນຫຍັງຂ້ອຍຈຶ່ງ sell ລົງມາໄດ້ເນາະ ອັນຕະລາຍໂຫດທີ່ສຸດເນາະ. ດຽວຂ້ອຍຊິອະທິບາຍໃຫ້ຟັງ ເປັນຫຍັງຂ້ອຍຈຶ່ງ sell ລົງມາ ທີ່ຂ້ອຍ sell ມື້ວານເນາະ. ໂອເຄ ທີ່ຂ້ອຍ sell ມື້ວານນີ້ ປຶບ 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 ມາເບິ່ງນຳກັນຢູ່ນີ້ເນາະ. ເຊິ່ງໂຕນີ້ທີ່ຂ້ອຍ sell ລົງມານີ້ ຄືຂ້ອຍຄາດການໂຕນີ້ເນາະ. ເຊິ່ງໂຄງສ້າງໂຕນີ້ພວກເຈົ້າໄປຮຽນຮູ້ເພີ່ມເຕີມເອົາເນາະ ພວກເຈົ້າໄປຮຽນຮູ້ເພີ່ມເຕີມ. ເຊິ່ງຂ້ອຍຄາດການໂຕນີ້ກໍຄື ໜຶ່ງ ຢູ່ຈຸດນີ້ມັນຈະມີແຮງ sell ເນາະ ມັນຈະມີແຮງ sell ທີ່ວ່າຄ້າງຢູ່. ຈຸດນີ້ມັນຈະມີແຮງ sell ທີ່ຄ້າງຢູ່ ແລ້ວຂ້ອຍຈຶ່ງອາໄສທີ່ເວລາທີ່ກຣາຟມັນຂຶ້ນມາປຶບ ຄືກຣາຟມັນໄດ້ເຄຍໂຊນນີ້ລົງໄປ ກຣາຟມັນໄດ້ເຄຍພວກນີ້ ກຣາຟໄດ້ເຄຍໂຕນີ້ທີ່ມັນມາຍັກຢູ່ຈຸດນີ້. ເຊິ່ງມັນເຄຍໂຕນີ້ແລ້ວປຶບ ມັນກໍທຳໂຕເທລົງມາ. ພໍເທລົງມາປຶບ ເຄຍໂຕນີ້ປັບ ແລ້ວກໍຂຶ້ນຕໍ່ເນາະ. ໃຜຊິເອີ້ນວ່າເປັນ SMC ຫຼື Smart Money ກໍຄືແລ້ວແຕ່ເນາະ ແຕ່ຂ້ອຍຊິບອກໃຫ້ພວກເຈົ້າຮູ້ວ່າ ອັນນີ້ຄືໂຄງສ້າງ ອັນນີ້ຄືໂຄງສ້າງ. ແຕ່ເວລາພວກເຈົ້າເທຣດຈິງ ພວກເຈົ້າຕ້ອງເທຣດຕາມແທ່ງທຽນ ພວກເຈົ້າຕ້ອງເຂົ້າໃຈໂຄງສ້າງຂອງແທ່ງທຽນອີກເທື່ອໜຶ່ງ. ຊຶ່ງໂຄງສ້າງຂອງແທ່ງທຽນກໍຄືຂ້ອຍເວົ້າຕົວຢ່າງໄປເມື່ອກີ້ ຄືພວກເຈົ້າຕ້ອງຈຳແນກແທ່ງກ່ອນໜ້າ ແລະ ແທ່ງທີ່ຈະເກີດຂຶ້ນໃຫ້ໄດ້. ຢ່າງເຊັ່ນ ຄືແທ່ງກ່ອນໜ້າມັນຈົບປຶບ ພວກເຈົ້າຕ້ອງລໍໃຫ້ມັນເຄຍກ່ອນ ເຄຍເນື້ອທຽນກໍດີ ເຄຍໄສ້ກໍດີ ແລ້ວຈຶ່ງຄ່ອຍເຂົ້າອໍເດີ ເຂົ້າໃນຈຸດທີ່ມັນບໍ່ມີແນວຮັບແນວຕ້ານນະ. ຊຶ່ງທີ່ເຂົາເຈົ້າຊິເວົ້າກັນມາຫຼາຍຄົນ ດຽວເຮົາໄປເບິ່ງພາບລວມນຳກັນເນາະ. ດຽວຂ້ອຍຊິຍົກຕົວຢ່າງໃຫ້ສູ່ເຈົ້າກໍໄດ້ເນາະ. ດຽວຂ້ອຍຊິລອງ ປຶບ ດຽວເປີດແຖບໃໝ່ຂຶ້ນມາແປັບໜຶ່ງເນາະ. ດຽວເຮົາມາເບິ່ງວ່າມື້ວານທີ່ຂ້ອຍເຂົ້າ sell ນີ້ຄືຍ້ອນຫຍັງ ແລ້ວຫຼັງຈາກນັ້ນເຮົາມາ backtest ນຳກັນວ່າສິ່ງທີ່ຂ້ອຍເວົ້າມັນເປັນແນວໃດເນາະ. ຊຶ່ງນີ້ເປັນຄວາມຮູ້ຟຣີທີ່ຂ້ອຍມາແຈກໃຫ້ພວກເຈົ້າ. ປົກກະຕິຄືຂ້ອຍຈະບໍ່ແຈກໃຫ້ເນາະ ຊຶ່ງຂ້ອຍຈະໃຫ້ແຕ່ນັກຮຽນ. ປຶບ ປັບ ພວກເຈົ້າເບິ່ງເນາະ ມື້ວານທີ່ຂ້ອຍເຂົ້າລິດ ປຶບ ພວກເຈົ້າສັງເກດໂຕນີ້ ຊຶ່ງມື້ວານຂ້ອຍຕີເສັ້ນໂຕນີ້ລໍໄວ້ ປັບ ໂຕນີ້ ໂຕນີ້ຄື high ເກົ່າທີ່ມັນຄ້າງໄວ້ມື້ວານເນາະ. ໃຫ້ພວກເຈົ້າຈື່ວ່າໂຕນີ້ຄື high ເກົ່າທີ່ມັນຄ້າງໄວ້. ສະນັ້ນຂ້ອຍເຫັນກຣາຟມັນຂຶ້ນມາໃນລັກສະນະນີ້ ປຶບ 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 ຂຶ້ນມາປັບ ເຄຍໂຕນີ້ປັບ ຂ້ອຍ sell ເລີຍ. ເຫັນບໍ່? ເຫັນອໍເດີຂ້ອຍທີ່ຂ້ອຍລົງສະຕໍຣີໄປ ຂ້ອຍໄດ້ຢູ່ໃສແລ້ວ ຂ້ອຍ sell ປຶບ ຂ້ອຍກໍລໍມັນລົງມາ ແລ້ວຂ້ອຍລໍໃຫ້ມັນມາເຄຍໂຕນີ້ ແລ້ວຈະ buy ກັບຂຶ້ນໄປໃນອາທິດໜ້າ. ຖ້າໃຜຈະ buy ຕາມນ້ຳກໍແລ້ວແຕ່ ແຕ່ຂ້ອຍຄືຈະບໍ່ buy. ຊຶ່ງບາງຄົນອາດຈະມີການ buy ຢູ່ແຖວນີ້ຂຶ້ນໄປ ບາງຄົນອາດຈະມີການ buy ແຖວນີ້ຂຶ້ນໄປ ແຕ່ຂ້ອຍບໍ່ລິດ ມັນບໍ່ແມ່ນລາຄາທີ່ເຮົາຢາກລິດ. ມັນຈະລົງມາເຄຍພວກນີ້ກ່ອນ ແລ້ວຈຶ່ງຈະກັບຂຶ້ນໄປເນາະ. ອັນນີ້ຄືສິ່ງທີ່ຂ້ອຍຊິລິດ. ບາດນີ້ເຮົາມາເບິ່ງ ດຽວຂ້ອຍຊິ backtest ໃຫ້ສູ່ເຈົ້າເບິ່ງ ປຶບ ດຽວເຮົາມາ backtest ເບິ່ງນຳກັນວ່າສິ່ງທີ່ຂ້ອຍເວົ້າສູ່ເຈົ້າຄືມັນເປັນໃນລັກສະນະໃດ. ເອົາໃກ້ໆເນາະ ບໍ່ເອົາຫຼາຍ ບໍ່ມີເວລາຫຼາຍ. ປັບ ເບິ່ງໃນລັກສະນະນີ້ ຊຶ່ງໂຕນີ້ເຮົາຈະບໍ່ຫຼິ້ນເນາະ ເຮົາຈະຫຼິ້ນກໍລະນີມັນເປັນເທຣນຂາຂຶ້ນເນາະ. ເມື່ອກີ້ຂ້ອຍບອກສູ່ເຈົ້າແລ້ວວ່າຕ້ອງຫຼິ້ນໃນກໍລະນີທີ່ມັນເປັນເທຣນ ຫຼືຈະຫຼິ້ນສວນເທຣນກໍຢ່າ ການສວນເທຣນຈະໄດ້ກຳໄລໜ້ອຍ ແຕ່ຖ້າຫຼິ້ນຕາມເທຣນຈະໄດ້ກຳໄລຫຼາຍ. ໂອເຄ ດຽວເຮົາມາເບິ່ງຕົວຢ່າງນຳກັນ. ປຶບ ປຶບ ເຮົາຈະຫຼິ້ນຕາມເທຣນເທົ່ານັ້ນນະ. ໂອເຄ ອັນນີ້ຄືເປັນຂາ buy ຄືເຮົາບໍ່ເຂົ້າ ມັນຈະເປັນແທ່ງກືນກິນ ເປັນ PA buy PA sell ເຮົາບໍ່ຫຼິ້ນ ເຮົາຈະຫຼິ້ນໃນກໍລະນີທີ່ມັນເຄເທົ່ານັ້ນ ມັນເຄໄສ້ທຽນເທົ່ານັ້ນ. ມາເບິ່ງຕົວຢ່າງນຳກັນ ແລ້ວພວກເຈົ້າມາເບິ່ງຄລິບວົນຊ້ຳໆ ແລະ ໄປຍ້ອນເບິ່ງກຣາຟ ແລ້ວພວກເຈົ້າຊິເຂົ້າໃຈ. ນີ້ຄືເປັນຄວາມຮູ້ຟຣີທີ່ຂ້ອຍແຈກໃຫ້ສູ່ເຈົ້າ ຊຶ່ງຂ້ອຍໃຊ້ຈິງເນາະ ຂ້ອຍໃຊ້ຈິງ. ບາດນີ້ມາເບິ່ງ ປຶບ ແບບນີ້ເຮົາບໍ່ຫຼິ້ນເນາະ ໄປເລື້ອຍໆ ບໍ່ຫຼິ້ນ ບໍ່ສົນໃຈເນາະ ແບບນີ້ເຮົາບໍ່ສົນໃຈ ຄືເຮົາຈະຫຼິ້ນສັ້ນ ແຕ່ຖ້າຫຼິ້ນຕາມເທຣນອາດຈະມີຄົນຫຼິ້ນ ແຕ່ເຮົາບໍ່ຫຼິ້ນ. ປັບ ປັບ ບໍ່ຫຼິ້ນ ແນວນີ້ກໍບໍ່ຫຼິ້ນນະ ເພາະມັນບໍ່ມີເຄ ເຫັນບໍ່? ຊຶ່ງແທ່ງໂຕນີ້ຈົບປຶບນະ ພວກເຈົ້າສັງເກດແທ່ງນີ້ຈົບປຶບ ກຣາຟທີ່ອອກມາໃໝ່ນີ້ ຄືມັນຕ້ອງເຄຍໂຕນີ້ນະ ມັນເຄຍໂຕນີ້ ເຮົາຈຶ່ງຈະເຂົ້າຫຼິ້ນ buy ເພາະເຮົາຮູ້ວ່າມັນເປັນເທຣນຂາຂຶ້ນ ເຮົາຈຶ່ງຈະເຂົ້າຫຼິ້ນ buy ແຕ່ຖ້າບໍ່ເຄຍໂຕນີ້ ເຮົາຈະບໍ່ເຂົ້າເນາະ ເຮົາຈະບໍ່ເຂົ້າ ໄປ ບໍ່ຫຼິ້ນ. ບໍ່ຫຼິ້ນເນາະ. ມັນເກີດຫຍັງຂຶ້ນ ເຮົາບໍ່ຫຼິ້ນ ຕາບໃດທີ່ມັນບໍ່ເປັນຄືທີ່ເຮົາຄິດ ເຮົາຈະບໍ່ຫຼິ້ນ. ປຶບ ບໍ່ຫຼິ້ນເນາະ ປ່ອຍໄປເລື້ອຍໆ ບໍ່ຫຼິ້ນ. ບາງຄົນອາດຈະໄປໂດດເຊວໂດດຫຍັງກໍແລ້ວແຕ່ ອາດຈະແຕກແລ້ວນະ ຖ້າໂດດເຊວນະ. ປັບ ເຮົາສັງເກດເຫັນ ບາດນີ້ ແທ່ງນີ້ ແທ່ງນີ້ເຄຍຕົວນີ້ແລ້ວແມ່ນບໍ່? ແທ່ງນີ້ເຄຍຕົວນີ້ແລ້ວ ຊຶ່ງຈຸດນີ້ເຮົາຈະທຳການບາຍເຂົ້າໄປ ປຶບ ບາຍແລ້ວເນາະ ປັບ ເຫັນບໍ່? ເມື່ອເຄຍປຶບ ມັນຈະກັບໂຕ ເຄຍປຶບກັບໂຕ ແລະ ການກັບໂຕຕົວນີ້ເຮົາກໍປິດເຂົ້າໄປ ປິດເຂົ້າພອດໄປ ແລ້ວເຮົາກໍລໍຕໍ່ ເຮົາກໍລໍຕໍ່ໄປ ລໍຈົນກວ່າຈະມີອີກແທ່ງໜຶ່ງລົງມາເຄຍຕົວນີ້ ແລ້ວກໍຫຼິ້ນຕໍ່ໄປເນາະ. ປຶບ ເຄຍແລ້ວເຫັນບໍ່? ມັນເຄຍຢູ່ນີ້ແລ້ວແມ່ນບໍ່ນີ້? ເຄຍຢູ່ນີ້ ແລ້ວກໍເດ້ງກັບຂຶ້ນໄປ ຊຶ່ງບໍ່ທັນ. ແຕ່ຖ້າເປັນກຣາຟຕົວຈິງເຮົາຈະທັນ ແຕ່ເຮົາກໍຈະຫຼິ້ນໃນຕາມທີ່ທິດສະດີທີ່ເຮົາເວົ້າໄປເນາະ. ປັບ ເຮົາກໍໄປຕໍ່ ປັບ ເຫັນບໍ່? ນີ້ມັນກໍກັບຂຶ້ນມາແລ້ວເນາະ ເຮົາກໍປິດ. ຊຶ່ງເມື່ອໃດທີ່ມັນເຄຍໂຕມັນແລ້ວນະ ມັນເຄຍໂຕ ສົມມຸດຄືມັນຕັ້ງ ເອົາຄົນເຮົາງ່າຍໆ ຄືມັນມີອະດີດທີ່ເກີດຂຶ້ນ ມັນຈະກັບເຄຍແລ້ວຈຶ່ງກັບໂຕ. ຢ່າງເຊັ່ນຄືແທ່ງນີ້ຈົບປັບເນາະ ແທ່ງນີ້ຈົບປັບ ແລ້ວແທ່ງອອກມາ ມັນຕ້ອງເຄຍເນາະ ເຄຍແລ້ວເຂົ້າ ແລ້ວຢ້ຳເນາະ ເຈົ້າຕ້ອງເທຣດຕາມເທຣນເທົ່ານັ້ນ ຢ່າເທຣດສວນເທຣນເນາະ. ບາດນີ້ຫຼິ້ນຕໍ່ໄປ ຖ້າບໍ່ຢູ່ໃນແບບທີ່ເຮົາຄິດ ເຮົາກໍບໍ່ຫຼິ້ນ. ຊຶ່ງຕົວນີ້ມັນຈະຢູ່ໃນກຸ່ມແບບຄືເປັນໄຊເວອັນໃດໜຶ່ງ ບໍ່ງາມປານໃດ ແຕ່ວ່າຖາມວ່າຫຼິ້ນໄດ້ບໍ່? ຫຼິ້ນໄດ້ເນາະ ຫຼິ້ນໄດ້ ແຕ່ວ່າລັກສະນະນີ້ຄືຂ້ອຍບໍ່ຢາກແນະນຳໃຫ້ເຈົ້າຫຼິ້ນປານໃດນະ ຄືມັນກຶມໆໆໆ ຈະຂຶ້ນກໍຂຶ້ນ ລົງກໍບໍ່ລົງນະ. ຊຶ່ງເຮົາຈະລໍນະ ເຮົາຈະລໍກ່ອນ ລໍແປັບໜຶ່ງນະ. ຊຶ່ງຕົວນີ້ເຄຍຕົວນີ້ແລ້ວແມ່ນບໍ່? ຕົວນີ້ເຄຍຕົວນີ້ ເຂົ້າຕໍ່ ແພ້ຊະນະບໍ່ກ່ຽວເນາະ ແຕກຢ່າມັນ ແຕ່ການເທຣດຕົວນີ້ພວກເຈົ້າມີໂອກາດທີ່ຈະໄດ້ກຳໄລຫຼາຍທີ່ສຸດເນາະ. ປຶບ ເຫັນບໍ່? ບວກອີກລະ ໃນ 4 ຊົ່ວໂມງເນາະ ເວລາມັນສະວິງນະ ມັນໃຫຍ່ເນາະ ມັນສະວິງຫຼາຍ ບໍ່ໄດ້ນ້ອຍ. ປຶບ ບໍ່ຫຼິ້ນເນາະ ປ່ອຍໄປ ບໍ່ຫຼິ້ນ ບໍ່ຫຼິ້ນ ເປັນອັນນີ້ບໍ່ຫຼິ້ນ ຕາແບບນີ້ ເຄຍແລ້ວ ເຫັນບໍ່? ເຄຍແລ້ວເນາະ ແທ່ງນີ້ເລີ່ມເຄຍແທ່ງນີ້ແຫຼະ ເຂົ້າຕໍ່ ປຶບ ເຫັນບໍ່? ເດ້ງກັບ ປິດ ເຮັດແນວໃດຕໍ່ບາດນີ້? ລໍແບບເກົ່າໄປເລື້ອຍໆເນາະ. ປຶບ ເຄຍອີກແລ້ວ ເຂົ້າບາດນີ້ ໄປ ແທ່ງນີ້ ເຄຍແທ່ງນີ້ ໃຫ້ພວກເຈົ້າເຂົ້າໃຈ ກໍລະນີເປັນເທຣນຂາຂຶ້ນ ກຣາຟຕ້ອງເຄຍອີກແທ່ງໜຶ່ງກ່ອນ ບໍ່ວ່າຈະເຄຍໄສ້ກໍຢ່າ ຖ້າກໍລະນີແທ່ງນັ້ນຈົບແບບບໍ່ມີໄສ້ ແລ້ວເຄຍເຂົ້າ ເກັບສັ້ນອອກ ບໍ່ຕ້ອງຖືຍາວເນາະ ບໍ່ຕ້ອງຖືຍາວ. ປັບ ເຫັນບໍ່? ຈະປິດຫຼືຈະຖືແລ້ວແຕ່ເນາະ ຈະປິດຫຼືຈະຖືແລ້ວແຕ່ເນາະ ແລ້ວແຕ່ຄວາມສະດວກສະບາຍເນາະ. ໄມ້ເມື່ອກີ້ບວກ ແຕ່ເຮົາບໍ່ທັນປິດ ຄືໄມ້ນີ້ເຄຍອີກເຂົ້າອີກເນາະ ເຄຍອີກເຂົ້າອີກ ຄືກໍລະນີເປັນໄມ້ທີສອງເນາະ. ປຶບ ເຫັນບໍ່? ພວກເຈົ້າໄດ້ປິດຕະຫຼອດ ໄດ້ປິດຕະຫຼອດ ແຕ່ພວກເຈົ້າຈື່ວ່າ 4 ຊົ່ວໂມງນະ ເວລາມັນເດ້ງກັບແນວນີ້ນະ ຕ່ຳທີ່ສຸດ ດຽວຂ້ອຍຊິບອກສູ່ເຈົ້າຮູ້ ຄື 300. ແລ້ວເມື່ອວານພວກເຈົ້າເຫັນວ່າພອດຂ້ອຍທຳອິດນີ້ ພອດຂ້ອຍຕອນນັ້ນແມ່ນຂ້ອຍເຕີມໄປ 295 ຊຶ່ງຄັ້ງໜຶ່ງມັນຖືກຂ່າວແລ້ວມີສະລິມເພກ ມີສະລິມເພກເກີດຂຶ້ນ ແລ້ວເຮັດໃຫ້ມັນໄປຖືກ SL ຂ້ອຍ ແລ້ວຂ້ອຍກໍປະ ແລ້ວຂ້ອຍມາຫາຈັງຫວະທີສອງ ຊຶ່ງຂ້ອຍຊັດຕໍ່ເນາະ ຊຶ່ງມັນບວກມາ 800 ກໍຄືລົບຕົ້ນທຶນອອກປະມານ 295 ເຮົາໄດ້ກຳໄລມາທີ່ປະມານເກືອບ 500 500 ປາຍ 500 ຫາ 600 ເນາະ. ບາດນີ້ເຮົາກໍເຮັດແນວນີ້ໄປເລື້ອຍໆເນາະ ເຮັດແນວນີ້ໄປເລື້ອຍໆ ຕາບໃດທີ່ມັນບໍ່ເຄຍເຮົາກໍບໍ່ເຂົ້າ ເຄຍແລ້ວເຫັນບໍ່? ແທ່ງນີ້ກໍເລີ່ມເຄຍຢູ່ນີ້ໜ້ອຍໆ ແລ້ວກໍຈຶ່ງເດ້ງກັບ ເຫັນບໍ່? ສ່ຳນີ້ເນາະ ພໍນຶກພາບອອກບໍ່? ງ່າຍໆສ່ຳນີ້ ຄົນທີ່ຮູ້ຈະເຂົ້າໃຈ ແລະ ຄົນທີ່ຈະເຂົ້າໃຈຄືຕ້ອງເປັນຄົນທີ່ຝຶກ ຕ້ອງຝຶກນະ. ບາງທີອາດຕົວນີ້ຈະເປັນຄົນເອົາໄປຂາຍຄອດກໍບໍ່ຮູ້ ຊຶ່ງຂ້ອຍກໍບໍ່ເຫັນນະ ຊຶ່ງຂ້ອຍໄປເສີດໃນ Google ຂ້ອຍກໍບໍ່ເຫັນວ່າການເທຣດໃນລັກສະນະທີ່ມັນເຄຍແບບນີ້ຄືເຮົາເຫັນບໍ່? ບາງຄົນຈະໄປເບິ່ງເລື່ອງການເທຣດແບບ SMC ເລື່ອງ Elliott Wave ເລື່ອງອີ່ຫຍັງ ອັນນັ້ນຄືເປັນໂຄງສ້າງການເບິ່ງໃນມຸມມອງທີ່ຍາວໄກ ມັນບໍ່ຜິດນະ ມັນຖືກຢູ່ແລ້ວ ແຕ່ເປັນໂຄງສ້າງໃນການເບິ່ງໃນມຸມມອງທີ່ຍາວໄກ. ແຕ່ໃຫ້ພວກເຈົ້າຈື່ວ່າເຮົາຕ້ອງໂຟກັສໃນປັດຈຸບັນ ຄືເຮົາຕ້ອງໂຟກັສກຣາຟປັດຈຸບັນ ວ່າກຣາຟປັດຈຸບັນໃຫ້ເຮົາເຮັດຫຍັງ ໃຫ້ເຮົາຫຼິ້ນໜ້າບາຍ ຫຼືໜ້າເຊວ ໃຫ້ເຮົາຫຼິ້ນເຮັດຫຍັງ. ຖ້າເຮົາໂຟກັສ ສົມມຸດເຮົາຕີໂຄງສ້າງ ບາງຄົນເນາະ ຊຶ່ງບໍ່ໄດ້ຜິດນະ ຖືກ ແຕ່ວ່າມັນໄປໄກ. ບາງຄົນອາດຈະຕີໂຄງສ້າງ ອັນ ໂຕນີ້ເປັນໄປໄດ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ໄດ້ບໍ່? ໄດ້ເນາະ ໄດ້. ແຕ່ຄຳຖາມ ເຈົ້າຊິເຂົ້າຈັງຫວະໃດ ເວລາໃດ? ແລ້ວເຈົ້າກ້າບໍ່? ສົມມຸດເຈົ້າເຂົ້າອໍເດີຢູ່ນີ້ປຶບ ປັບ ໂອ້ ອັນນີ້ຕົວເຊວເນາະ. ສົມມຸດເຈົ້າເຂົ້າຢູ່ນີ້ປຶບ ປັບ ແລ້ວເຈົ້າຕັ້ງ TP ໄປຕາມຫ້ານີ້ ເຈົ້າກ້າຖືບໍ່? ຫຼັກຈິດຕະວິທະຍາຂອງຄົນນະ ມັນມີຄວາມຢ້ານຢູ່ແລ້ວ. ບໍ່ຕ້ອງໄປພະຍາຍາມເອົາຊະນະໃຈຕົວເອງວ່າ ຂ້ອຍຕ້ອງບໍ່ຢ້ານຈັ່ງຊີ້ ຂ້ອຍຕ້ອງພະຍາຍາມຖື. ໂພ ວກເຈົ້າບໍ່ສາມາດທີ່ຈະຊະນະຕົວໃຈພວກເຈົ້າໄດ້ ຕາບໃດທີ່ພວກເຈົ້າບໍ່ຝຶກຈົນຊຳນານເນາະ. ທຸກຄົນມີຄວາມໃຈຮ້າຍໃຈຮ້ອນຢູ່ຕະຫຼອດເວລາຢູ່ແລ້ວ. ສະນັ້ນ ຈຸດໃດທີ່ພວກເຈົ້າເຂົ້າອໍເດີໄປແລ້ວປຶບ ພວກເຈົ້າຕ້ອງໃຫ້ເຫດແລະຜົນ. ເຂົ້າແລ້ວຈະປິດຢູ່ໃສ? ໝັ້ນໃຈບໍ່ທີ່ຈະໄປປິດຈຸດນັ້ນ? ເຫດຜົນເນາະ ເຫດຜົນ ໝັ້ນໃຈບໍ່ທີ່ຈະໄປປິດໃນຈຸດນັ້ນ? ສະນັ້ນ ສຳລັບຂ້ອຍນະ ທີ່ຂ້ອຍເທຣດໃນເທຣດສັ້ນໂຕນີ້ ຖາມວ່າຂ້ອຍເທຣດສັ້ນກັບເທຣດຍາວ ຄືຂ້ອຍເທຣດຄວບຄູ່ກັນໄປ ມີເທຣດສັ້ນແດ່ ເທຣດຍາວແດ່. ຈັງຫວະທີ່ພອດຂ້ອຍເທຣດຍາວ ຊຶ່ງຂ້ອຍເປີດພອດຢູ່ທີ່ສາມພອດ ຈະມີສອງພອດທີ່ຂ້ອຍເທຣດຍາວ ແລະ ສອງພອດນີ້ຄືຂ້ອຍບໍ່ເທຣດຄູ່ດຽວກັນເນາະ. ພອດໜຶ່ງຂ້ອຍອາດຊິເທຣດນ້ຳມັນ ແລະ ພອດໜຶ່ງຂ້ອຍເທຣດທອງຄຳ ແລະ ອີກພອດໜຶ່ງຄືຂ້ອຍຊິງເລີຍເນາະ ສະກອບປີ້ເລີຍ ເຕີມນ້ອຍໆເທຣດ ເຕີມນ້ອຍໆເທຣດ ແຕ່ພວກເຈົ້າຕ້ອງມີເງິນເດືອນຫຼາຍ ແລະ ສຳຄັນໄປກວ່ານັ້ນຄື ຖ້າພວກເຈົ້າຝຶກແບບທີ່ຂ້ອຍເວົ້າໃຫ້ພວກເຈົ້າຟັງນີ້ ລອງເບິ່ງ ແລ້ວແຕ່ວ່າບວກແລ້ວພວກເຈົ້າຕ້ອງປິດເນາະ ປິດໄດ້ຫຼາຍໄດ້ໜ້ອຍບໍ່ຮູ້ ແຕ່ວ່າຫຼັກການໃນການປິດກໍອາດຈະແບ່ງປິດບໍ່ ຫຼືວ່າຈະໃສ່ SL ບໍ່ ຫຼືວ່າຈະທຳການໝັ້ນໃຈວ່າສ່ຳນີ້ຂ້ອຍຮັບຄວາມສ່ຽງໄດ້ ສ່ຽງຈັກ 1 ຫຼື 2% ແລ້ວປ່ອຍລັນໄປ ພວກເຈົ້າມີໂອກາດຈະຊະນະຕະຫຼາດເນາະ. ສະນັ້ນ ຖ້າພວກເຈົ້າໄປຮຽນຮູ້ເລື່ອງອັນນີ້ອັນນັ້ນ ຂ້ອຍບໍ່ວ່າເນາະ ມັນຖືກຕ້ອງຢູ່ແລ້ວ ແຕ່ພວກເຈົ້າຕ້ອງຈື່ວ່າ ໂບຣກເກີຈະເຮັດໃຫ້ພວກເຈົ້າຕາຍໝົດທຸກຄົນ ຈະເຮັດໃຫ້ພອດພວກເຈົ້າແຕກໝົດທຸກຄົນ. ນີ້ຄືຄວາມຈິງເນາະ ນີ້ຄືຄວາມຈິງ. ໂບຣກເກີເຂົາກໍຢາກມີກຳໄລຈາກໂຕນີ້ ແລະ ນັກເທຣດກໍຢາກມີກຳໄລຈາກໂຕນີ້. ສະນັ້ນ ໂບຣກເກີມັນມີກຳໄລຈາກການທີ່ເຮົາເທຣດ ບໍ່ວ່າຈະເຮົາເທຣດແຕກຫຼືຊະນະ ເຮົາຈະມີຄ່າຄອມ ຫຼືເຮົາຈະມີອີ່ຫຍັງເຂົ້າໄປໃນໂບຣກເກີຢູ່ແລ້ວ. ນີ້ຄືມັນຖືກຕ້ອງຢູ່ແລ້ວເນາະ ທຸກຄົນຮູ້. ແຕ່ວ່າໂຕນີ້ບໍ່ໄດ້ໝາຍຄວາມວ່າໂບຣກເກີມັນບໍ່ດີ ມັນດີ ມັນສ້າງມາໃຫ້ເຮົາມີຊ່ອງທາງໃນການເຮັດກຳໄລໄດ້. ແຕ່ວ່ານັກເທຣດນີ້ ຂໍ້ຂອງນັກເທຣດນີ້ຄືນັກເທຣດຕ້ອງຮູ້ວ່າຈະເຮັດແນວໃດຈຶ່ງຈະໄດ້ກຳໄລເນາະ ເຮັດແນວໃດຈຶ່ງຊິໄດ້ກຳໄລ. ໂຕນີ້ຝາກໃຫ້ໄປເພີ່ມ ຝາກໃຫ້ໄປຝຶກເພີ່ມເຕີມເນາະ ຝາກໃຫ້ໄປຝຶກເພີ່ມເຕີມ. ໃຜມີຄຳຖາມໂຕໃດ ກົດຄອມເມັນໄວ້ເນາະ ກົດຄອມເມັນມາ. ຂ້ອຍບໍ່ຄ່ອຍມີເວລາຫຼາຍ ເຊິ່ງວ່າຂ້ອຍຜິດນັດກັບນັກຮຽນມາວ່າ ເຊິ່ງຂ້ອຍຈະລົງຄລິບໃນມື້ວານ ແຕ່ເຊີກມື້ວານນີ້ຂ້ອຍດັນມາເທຣດ ແລ້ວຂ້ອຍຖືກລາກ ຖືກລາກຢູ່ຂອງມື້ວານນີ້ ກໍເລີຍບໍ່ໄດ້ມີເວລາໄດ້ມາອັດຄລິບລົງໃຫ້ເຂົາເຈົ້າ. ສະນັ້ນມື້ນີ້ ພໍດີກາບມື້ວານນີ້ມັນເທລົງ ຂ້ອຍເລີຍໄດ້ປິດ. ມື້ນີ້ກໍເລີຍມາລົງຄລິບໃຫ້ນັກຮຽນຕໍ່ເນາະ ລົງຄລິບນັກຮຽນຕໍ່ ແລະ ທຸກຄົນທີ່ຕິດຕາມ. ຝາກໃຫ້ທຸກຄົນຕິດຕາມ ແລ້ວກໍຄັນໃຜໃຈດີກໍກົດໄລກົດແຊໄປໃຫ້ຄົນທີ່ກຳລັງສົນໃຈເລື່ອງການເທຣດໂຕນີ້ເນາະ ສົນໃຈເລື່ອງການເທຣດໂຕນີ້ ແລະ ພວກເຈົ້າ ແລະ ເຂົາເຈົ້າເບິ່ງ ແລະ ຕິດຕາມ. ເຊິ່ງຂ້ອຍມີຄລິບລົງໄວ້ຕັ້ງແຕ່ທີ່ຂ້ອຍເລີ່ມເຂົ້າວົງການຈົນມາຮອດທຸກມື້ນີ້ ຂ້ອຍຍັງຢູ່ເນາະ ຂ້ອຍຍັງຢູ່. ສະນັ້ນ ສຳລັບຄລິບນີ້ອາດຈະເວົ້າໄວເນາະ ແຕ່ວ່າທຸກຄົນ ໃຜທີ່ວ່າສົນໃຈ ຫຼື ໃຜທີ່ວ່າກຳລັງຝຶກຢູ່ນະ ຣີວິວຟັງຄືນເນາະ ຍ້ອນກັບຟັງຄືນ ຍ້ອນກັບຟັງຄືນວ່າສິ່ງທີ່ຂ້ອຍເວົ້າກັບກາບທີ່ມັນເກີດຂຶ້ນເປັນແນວນັ້ນບໍ່ເນາະ. ສະນັ້ນ ສຳລັບຄລິບນີ້ໄວ້ພຽງເທົ່ານີ້ ໄວ້ເຮົາເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ບາຍບາຍ.